ມາ ບາດນີ້ອ້າຍມາຊ່ວງຄ່ຳໆ ໂດຍ ມີຂ່າວດີຊິມາແຈ້ງ. ໂຍ ຕົບມື ຕົບມື. ຂ້ອຍເບິ່ງແລ້ວຂ້ອຍຫົວບໍ່ດີເວີຍ. ຂ້ອຍເບິ່ງແລ້ວເບິ່ງອີກ ຂ້ອຍກໍຍັງຫົວແລ້ວຫົວອີກຢູ່. ຂ່າວດີແບບໃດ ຢາກຮູ້ຢູ່ບໍ່? ໂດຍ. ຢາກຮູ້ເນາະ? ໂດຍ. ໄຟຟ້າ. ຮະ? ໄຟຟ້າ. ໄດ້ໄຟຟ້າ. ໂອ້ ດີໃຈເລີຍ. ເດີຫຼ້າເດີ. 10 ນິ້ວຂອງນ້ອງ ພະນົມມືຍົກຂຶ້ນໃສ່ຫົວ. ບໍ່ແຊງບໍ່ກະແຕ. ໄປໃສ? ລົງ. ເອົ້າ ແມ່ນຫຍັງຄືຊິລົງຕ່ຳເບິ່ງແທ້ບາດນີ້? ລົງພຸ້ນອ້າຍກໍຊິລົງຄືກັນຫັ້ນແຫຼ້ວ ຄຳເວົ້າແນວນັ້ນ. ໂອ້ຍ ຄືຈັ່ງວ່ານັ່ງຄັກແທ້ໆ ບາດນັ່ງເທິງກໍໄດ້ດອກ. ເອົາຕາມມາແຫຼະ. ຮະ? ໃຊ່ອາຈໍ້. ຟັງເດີ ອ້າຍຊິເວົ້າເດີ. ອັນນີ້ເປັນເງິນທາງພໍ່ໃຫຍ່ເພິ່ນ ທາງພໍ່ໃຫຍ່ໃຈດີຢູ່ທາງຝັ່ງໄທເດີຫຼ້າເດີ. ໂດຍ. ເພິ່ນກໍຢູ່ຈັງຫວັດຊົນບູລີເດີ. ອ້າວ ຄ່ຳມືດປືດຕາບາດນີ້ພີ່ນ້ອງເອີຍເນາະ. ບ່າວຕູນກະ ໂອ້ ຂໍອະນຸຍາດຕັ້ງກ້ອງໄວ້ຢູ່ນີ້ກ່ອນຈັກໜ້ອຍເນາະ ແອ່ນລົມກັນກ່ອນ. ຫຼັງຈາກທີ່ທາງບ່າວຕູນໄດ້ຊື້ເຂົ້າຊື້ນ້ຳມາມອບໃຫ້ ແລ້ວກໍພ້ອມກັບຜ້າບັດ ຫຼືວ່າຜ້າຂຽວນັ້ນແຫຼະ ສອງຜືນພີ່ນ້ອງເນາະ. ເອົາໄວ້ໃຫ້ທາງນ້ອງເພິ່ນມຸງ ໃຫ້ເພິ່ນຫາຕັດໄມ້ຕັດຕອກມາກ່ອນ ແລ້ວຈັ່ງຄ່ອຍມຸງກັນພີ່ນ້ອງເນາະ. ພໍໄດ້ບັນເທົາໄປກ່ອນວ່າຊັ້ນສາ ກ່ອນໄດ້ຍົກເຮືອນຍໍຊານເນາະ. ຟ້າລົງຝົນຕົກ ຢ່າງໜ້ອຍກໍມີຜ້າກັ້ງມຸງ ໝວຍມັນປຽກກໍຍັງດີເດ້ພີ່ນ້ອງເອີຍ. ເອົາ ກ່ອນອື່ນເນາະ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງ ສຳບາຍດີເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເດີພີ່ນ້ອງເດີ. ມາ ບາດນີ້ພົບເຈີກັນກັບບ່າວຕູນໃນຄລິບນີ້ ແນ່ນອນລະ ຫຼັງຈາກທີ່ມອບເຂົ້າມອບນ້ຳໄປເຄື່ອງຂອງເນາະ ສ່ວນທີ່ບ່າວຕູນໄດ້ຊື້ມາມອບໃຫ້ ຕໍ່ກັນເລີຍບາດນີ້ ພ້ອມກັບສຽງແມງໂກເລ ຮ້ອງເລໄລເນາະ ຍາມຊ່ວງຄ່ອຍຄ່ຳລົງແລງ ສຽງກະຊິບົນໆກັນແດ່ໜ້ອຍໜຶ່ງເນາະ. ຄືຈັ່ງຊີ້ພີ່ນ້ອງ ທາງບ່າວຕູນຊິເຂົ້າມາຫາທາງນ້ອງເພິ່ນ ຊ່ວງແລງໆ ບ່າວຕູນຊິເຂົ້າມາແຈ້ງຂ່າວດີທາງນ້ອງເພິ່ນໄດ້ຮັບຮູ້ນຳກັນອີກເທື່ອໜຶ່ງເນາະ. ຄືທາງບ່າວຕູນໄດ້ນຳສະເໜີຄລິບນັ້ນໄປ ກ່ອນຊິເຂົ້າມາຫາທາງນ້ອງເພິ່ນ ທີ່ບ່າວຕູນຈອດລົດ ແລ້ວກະອັດຄລິບ ແລ້ວກະແຈ້ງພີ່ແຈ້ງນ້ອງໃຫ້ຮັບຮູ້ນຳກັນຮອບກ່ອນນັ້ນແຫຼະ. ມາຮອບນີ້ທາງບ່າວຕູນຊິເຂົ້າມາບອກນ້ອງເພິ່ນວ່າມີງົບສົມທົບເຂົ້າມາເນາະ ເລື່ອງນີ້ແຫຼະ ຟືນໄຟວ່າຊັ້ນຊະພີ່ນ້ອງ. ເອົາ ກະຈຳນວນທີ່ທາງບ່າວຕູນໄດ້ແຈ້ງໄປເນາະ ກະຢູ່ໃນລາຄາ 10,000 ບາດວ່າຊັ້ນຊະເນາະ. 10,000 ບາດ ເປັນເງິນກີບກະຕົກຢູ່ປະມານ 6 ລ້ານ 6 ລ້ານໜ້ອຍໆ ພີ່ນ້ອງເອີຍ 6 ລ້ານປາຍໆນີ້ແຫຼະ. ຖ້າວ່າຟືນໄຟໃນລາຄາ 10,000 ບາດນີ້ກະໜ້າຊິໄດ້ຢູ່ເນາະ. ດຽວທາງບ່າວຕູນຊິຫາຖາມເພິ່ນກ່ອນວ່າແມ່ນໃຜເປັນຄົນເຂົ້າໄຟ ຫຼືເພິ່ນຮູ້ຈັກໃຜແດ່. ດຽວທາງບ່າວຕູນຊິຖາມຢູ່ດອກພີ່ນ້ອງ ຖ້າເປັນໄປໄດ້ກໍຢາກໃຫ້ເພິ່ນເອົາໄຟແຫຼະໄວ້ ເອົາລົງມາໄວ້ເລີຍ ເພາະວ່າມັນສິ່ງທີ່ຈຳເປັນ ສິ່ງທີ່ສຳຄັນເນາະ ຈຳເປັນທີ່ສຸດແຫຼະ ແສງສະຫວ່າງ ເອົາໄວ້ໃຫ້ໃຊ້ໃຫ້ສອຍເນາະ. ພີ່ນ້ອງເພິ່ນກໍສະແດງຄວາມຄິດເຫັນກັນເຂົ້າມາກັນຫຼາຍພີ່ນ້ອງເນາະ ເພິ່ນກໍເຫັນດີນຳ ຍິນດີນຳເນາະ ໃນສ່ວນນີ້ວ່າຊັ້ນຊະ. ການທີ່ຈະເອົາໄຟມາໄວ້ກ່ອນນີ້ກະເຫັນດີນຳຫຼາຍພີ່ນ້ອງເອີຍ ຄິດຖືກແລ້ວບ່າວຕູນວ່າຊັ້ນ ຖືກຕ້ອງແລ້ວວ່າຊັ້ນ ເອົາໄຟເຂົ້າມາກ່ອນວ່າຊັ້ນ ໄວ້ໃຊ້ໄວ້ສອຍ ໄວ້ໃຫ້ນ້ອງເພິ່ນ ບາງທ່ານເພິ່ນກໍ ອັນເອົາເຂົ້າ ເອົາໄຟເຂົ້ານະ ມັນກະໄດ້ຢູ່ ແຕ່ວ່າເພິ່ນຊິຫາເງິນໃສລະຈ່າຍຄ່າໄຟແຕ່ລະເດືອນວ່າຊັ້ນ. ເອົາ ເພິ່ນກໍຄົງຊິມີວິທີ ມີວິທີແກ້ຢູ່ດອກເນາະ ແຕ່ລະເດືອນໃນການຈ່າຍຄ່າຟືນຄ່າໄຟນີ້ກະຂຶ້ນຢູ່ກັບວ່າເຮົາຊິໃຊ້ໜ້ອຍໃຊ້ຫຼາຍສ່ຳໃດ ເຮົາມີເຄື່ອງໃຊ້ຢູ່ໃນເຮືອນເຮົາມີຫຼາຍປານໃດ ຖ້າມີທັງຕູ້ເຢັນ ພັດລົມ ທີວີ ໂນ່ນນີ້ນັ້ນ ເຄື່ອງໃຊ້ໄຟຟ້າຕ່າງໆ ຕອນນັ້ນແນ່ນອນລະ ແພງພີ່ນ້ອງ ເພາະວ່າມັນກິນໄຟຫຼາຍຫັ້ນນະ. ຖ້າວ່າລຳພັງເຮົາເປີດໃຊ້ຍາມກາງຄືນຊື່ໆນີ້ ບໍ່ຕູນຄິດວ່າບໍ່ແພງດອກເນາະ ປະມານນັ້ນແຫຼະພີ່ນ້ອງ ບໍ່ແພງດອກ ເພາະວ່າຖ້າວ່າມີພັດລົມ ມີຕູ້ເຢັນ ມີເຄື່ອງຊັກຜ້າບໍ່ ຫຼືໂນ່ນນີ້ນັ້ນ ກ່ຽວກັບການໃຊ້ໄຟຟ້ານັ້ນ ອັນນັ້ນນະອາດຊິແພງຢູ່ເນາະ ອັນນີ້ພໍເຂົ້າໃຈພີ່ນ້ອງເອີຍ. ເອົາ ກ່ອນອື່ນທັງເບິດທັງມວນ ທາງບໍ່ຕູນກະຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ໃຫຍ່ໃຈດີຫຼາຍໆເດີ ທີ່ມີນ້ຳຈິດນ້ຳໃຈບິແບ່ງເນາະ ມາຊ່ອຍທາງຄອບຄົວນ້ອງພອນເພິ່ນໃນຄັ້ງນີ້. ກໍຂໍໃຫ້ບຸນກຸສົນນີ້ຈົ່ງໄປເຖິງທາງພໍ່ເນາະ ພໍ່ໃຫຍ່ໃຈດີຢູ່ທາງຝັ່ງໄທພີ່ນ້ອງ. ທາງພໍ່ເພິ່ນກະບໍ່ໄດ້ອອກຊື່ສຽງນຽງນາມ ກໍຂໍໃຫ້ຮອດໃຫ້ເຖິງ ຂໍໃຫ້ສຸຂະພາບຮ່າງກາຍແຂງແຮງເດີພໍ່ເດີ. ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີພໍ່ເດີ. ບໍ່ວ່າເຮັດທຸລະກິດການງານໃດໆ ກໍຂໍໃຫ້ປະສົບຜົນສຳເລັດໃນໜ້າທີ່ການງານນັ້ນໆ ຕະຫຼອດປີ ແລະ ຕະຫຼອດໄປ. ພໍ່ກັບແມ່ໃຫ້ມາສ່ຳໃດ ຂໍໃຫ້ກັບຄືນຫາສູ່ທາງຄອບຄົວຂອງພໍ່ກັບແມ່ເນາະ ຮ້ອຍເທົ່າພັນເທົ່າເດີ. ຂໍໃຫ້ອາຍຸໝັ້ນຂວັນຍືນ ເຮັງໆ ປັງໆ ເດີ. ໄປໃສມາໃສ ຂຶ້ນເໜືອລ່ອງໃຕ້ ກໍຂໍໃຫ້ຕະຫຼອດປອດໄພ. ສາທຸເດີເນາະ. ທາງບໍ່ຕູນຊິເຂົ້າໄປໃນຮອບຄ່ຳນີ້ ຊິໄດ້ນຳເງິນຈຳນວນນີ້ໃຫ້ນ້ອງເພິ່ນໄດ້ເຫັນນຳ ແລ້ວກໍພ້ອມແຈ້ງຂ່າວດີນ້ອງເພິ່ນນີ້ແຫຼະ. ແຕ່ວ່າທາງບໍ່ຕູນກະຊິເອົາໄວ້ໃນໂຕບໍ່ຕູນຄືເກົ່ານີ້ແຫຼະພີ່ນ້ອງເນາະ. 10,000 ບາດພີ່ນ້ອງ ບໍ່ຕູນກະໄດ້ເອົາກົດອອກມາເປັນທີ່ຮຽບຮ້ອຍເນາະ. 10,000 ບາດຢູ່ໃນມືບໍ່ຕູນເປັນທີ່ຮຽບຮ້ອຍ. ເງິນຈຳນວນນີ້ທາງບໍ່ຕູນຊິເອົາໄຟເຂົ້າໃຫ້ທາງນ້ອງເພິ່ນເດີພີ່ນ້ອງເດີ. ຖືວ່າຖ້າວ່າຢູ່ໃນລາຄາ 10,000 ບາດ ຫຼືວ່າ 6 ລ້ານເປັນເງິນກີບນີ້ ຖ້າວ່າຢູ່ໃນລາຄານີ້ແມ່ນພໍພີ່ນ້ອງເນາະ. ແຕ່ວ່າທາງບໍ່ຕູນກໍບໍ່ຮູ້ວ່າຢູ່ທາງພີ້ເພິ່ນຊິເອົາໄຟເຂົ້ານີ້ ບໍ່ຮູ້ວ່າຊິລາຄາເທົ່າໃດ. ຖ້າວ່າຢູ່ຕາມທີ່ເພິ່ນເວົ້າວ່າ 6 ລ້ານນີ້ກໍໜ້າຊິພໍດີເລີຍເນາະ. ຖ້າວ່າເພິ່ນເພີ່ມເຕີມເຂົ້າມາອີກ ແລ້ວກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງ ວ່າຊັ້ນຊະເນາະພີ່ນ້ອງເນາະ. ໄປ ດຽວເຂົ້າໄປຖາມເບິ່ງອາການນ້ອງເພິ່ນນຳກັນອີກເທື່ອໜຶ່ງ ວ່າເປັນຈັ່ງໃດເນາະ ດີຂຶ້ນແດ່ບໍ່ ຫຼືວ່າຈັ່ງໃດ ໄຄແດ່ບໍ່. ທາງບໍ່ຕູນຊື້ຢາມາພັດ ຢາແກ້ປວດແກ້ຊ້ຳຫັ້ນແຫຼະພີ່ນ້ອງ ຢູ່ໃນຖົງບໍ່ຕູນພຸ້ນ. ພໍດີຄລິບນັ້ນກະບັງເອີນນ້ອງເພິ່ນກະມາແຕ່ຊື້ທີ່ສີດຢາ ແລ້ວກະມີຢາກິນມານຳ ທາງໝໍເພິ່ນວາງໃຫ້. ທາງບໍ່ຕູນກະເລີຍຍັງບໍ່ທັນໄດ້ໃຫ້ນ້ອງເພິ່ນຊ້ຳຫັ້ນນະພີ່ນ້ອງ. ກະຢູ່ໃນຖົງຫັ້ນແຫຼະ ກະມີແຕ່ວ່າຊິເອົາໃຫ້ນ້ອງເພິ່ນແຫຼະ ເອົາໄວ້ຖ້າໃຫ້ເພິ່ນກິນເບິດໃນຊຸດນີ້ກ່ອນ. ຖ້າວ່າມັນບໍ່ເຊົາແລ້ວກໍຈັ່ງຄ່ອຍກິນຂອງບໍ່ຕູນຊື້ມາໃຫ້ຫັ້ນນະ. ທາງບໍ່ຕູນກໍໄປບອກທາງຮ້ານຄ້າກໍວ່າຊື້ຢາແກ້ປວດແດ່ ເພາະວ່ານ້ອງເພິ່ນລົດລົ້ມ. ບໍ່ຕູນກໍວ່າຊີ້ແຫຼະ ແລ້ວກໍຊ້ຳຖະຫຼອກນິດໜ້ອຍ ເພິ່ນກໍມີຢາແກ້ອັກເສບ ມີຢາແກ້ປວດມາໃຫ້ຫຍັງ ເພິ່ນຈັດມາໃຫ້ຢູ່ພີ່ນ້ອງ. ບໍ່ຕູນຊື້ມາກໍຊຸດໜຶ່ງວ່າຊັ້ນຊະເນາະ. ພໍດີທາງບໍ່ລີກໍມາແຈ້ງຂ່າວດີ ກໍຄືວ່າໄດ້ໄມ້ຫຍັງ ຖືວ່າໄດ້ຄົບເປັນທີ່ຮຽບຮ້ອຍເນາະ. ກໍດີໃຈນຳຫຼາຍໆເດີ ຫຼາຍທາງມາຊ່ອຍກັນ. ເອົາ ເວົ້າແລ້ວກໍຍືດກໍຍາວເນາະ ພໍ້ແຕ່ໜ້າດຳໆຄ້ຳຄຽດບໍ່ຕູນນີ້ແຫຼະ. ດຽວເຂົ້າໄປຫາທາງນ້ອງເພິ່ນກ່ອນ ໄປພີ່ນ້ອງເອີຍ. ແມ່ນຫຍັງນ້ອງບາດນີ້? ທອດຫຍັງເຮີ້ຍ? ສຳບາຍດີລະ. ຮະ? ໃສ? ເອົ້າ ຢູ່ຫັ້ນບໍ່ຊະ? ໂອ້ຍ ນອນນັ່ງເມັ້ງຢູ່ ຢູ່ຫັ້ນອັນນີ້. ໂອ້ ປະສັງກະບໍ່ປູເນາະ ເຈົ້າກໍໄດ້. ສາດໄປຢູ່ໃສນ້ອງ? ເອົາ ທາງນີ້ກໍທອດຊີ້ນແຫ້ງເນາະ ກິນຍາມແລງ. ໂອ້ຍ ທັງໝູທັງໝາບາດນີ້ມາຄົບເລີຍ. ເອົາເບິ່ງເດີ ໃຫ້ນ້ອງເພິ່ນທອດໄປນຳ ຄຸຍໄປນຳພີ່ນ້ອງ. ຖ້າເປັນໄປໄດ້ຊີ້ນແຫ້ງຊີ້ນນັ້ນ ຄັນບໍ່ມັກມັນນະ ອ້າຍວ່າຍ່າງເອົາກໍໄດ້ ຖ່ານກໍຄັກຢູ່ຫັ້ນນະ. ເອົາທີ່ເຈົ້າສະບາຍໃຈເດີ. ເຂົ້ານ້ຳກໍໜຶ້ງແລ້ວລະຫວາ? ໜຶ້ງແລ້ວເນາະ. ອັນນີ້ຊີ້ນໃຜຊື້ມາໃຫ້ນີ້? ຊີ້ນທາງຜູ້ໃຫຍ່ເພິ່ນມາຢ້ຽມຢາມເຈົ້າມື້ເຊົ້ານີ້ບໍ່? ເພິ່ນຊື້ມາຝາກມາຕ້ອນບໍ່? ມີຫຍັງແດ່ລະທີ່ເພິ່ນເອົາມາຕ້ອນມາຝາກ? ຂໍອະນຸຍາດຖາມ. ເຂົ້າ ມີ ່ຂະໜົມ ໄຂ່. ພ້ອມເງິນນຳບໍ່? ສາທຸແລ້ວຊັ້ນເນາະ. ກໍຖືວ່າເປັນຄັ້ງແລກເດ້ນີ້ເນາະ ມີທາງຜູ້ໃຫຍ່ເພິ່ນມາຢ້ຽມມາຢາມເນາະ. ໂອ້ຍ ເອົາ ດີໃຈນຳຫຼາຍໆເດີ. ສຸກແລ້ວບໍ່ນະ? ຮະ? ຍັງຢູ່ອ້າຍວ່າ ທັນສຸກຫຼໍ. ຂົ້ວກ່ອນ ເອົາ ທອດເອົາ ຫາກແຕ່ຊິມັນແດ່ໜ້ອຍໜຶ່ງ. ໂອເຄ ມີແຕ່ໃຫ້ນ້ອງທອດເດີ ດຽວທາງອັນອ້າຍມາເບິ່ງອາການທາງນີ້ກ່ອນ. ໂອ້ຍ ນອນເອັງແມ່ງຢູ່ບາດທີນີ້. ໂອ້ຍ ເປັນຈັ່ງໃດນ້ອງ? ເມື່ອຍບໍ່ລະ? ໄດ້ກິນແລ້ວບໍ່ເຂົ້ານັ້ນນະ? ນອນໂລດກໍໄດ້ ນອນໂລດ ບໍ່ເປັນຫຍັງ. ພັກຜ່ອນຊະ ພັກຜ່ອນ ພັກຜ່ອນ ບໍ່ເປັນຫຍັງດອກ ນອນໂລດ. ໜິບໃສ່ອັນນັ້ນເຊືອກເຈົ້າກໍໄດ້. ໄວ້ອັນນີ້ນອນ ຫື? ເອົ້າ ມັນບໍ່ເຈັບກົ້ນເຈົ້າບໍ່? ໄດ້ບໍ່? ໂອເຄ. ເອົາ ໜິບໄມ້ໃສ່ຫັ້ນກ່ອນ. ສຳບາຍດີນ້ອງ ສຳບາຍດີ. ກິນແລ້ວບໍ່ເຂົ້ານັ້ນນະ? ຍັງ. ຫວາ ຕັ້ງແຕ່ອ້າຍອອກໄປພຸ້ນນະ. ໂດຍ. ຍັງຢູ່? ໂດຍ. ເຂົ້າຕົ້ມຂະໜົມກໍບໍ່ໄດ້ກິນບໍ່ຊະ? ບໍ່ໄດ້ກິນ. ກິນນຳແດ່ເດີ. ໂຕນີ້ແຫຼະສຳຄັນ. ເຂົ້ານ້ຳບໍ່ກິນນີ້ແຫຼະສຳຄັນນີ້ແຫຼະ. ມັນຊິເມື່ອຍ ບໍ່ແມ່ນຫຍັງດອກນ້ອງເອີຍ. ພີ່ນ້ອງເພິ່ນກໍເປັນຫ່ວງເປັນໃຍເດ້ເນາະ. ຫຼັງຈາກທີ່ໄທອ້າຍລົງຄລິບໄປ ແລ້ວເພິ່ນກໍເຫັນໃນອາການທີ່ນ້ອງເປັນນັ້ນແຫຼະ ເພິ່ນກໍເປັນຫ່ວງ. ໂດຍ ຕ້ອງຂອບອົກຂອບໃຈຫຼາຍເດີ ທີ່ພີ່ນ້ອງເປັນຫ່ວງ. ໂດຍ ທາງພໍ່ແມ່ພີ່ນ້ອງ FC ເພິ່ນນີ້ແຫຼະເປັນຫ່ວງເປັນໃຍ. ມີແຕ່ວ່າ ເອົາຈັ່ງຊີ້ບໍ່? ນອນຍ່າງຂີ້ໝາບໍ່? ນອນຍ່າງຂີ້ໝາບໍ່? ແບບໃດນອນຍ່າງຂີ້ໝາ? ຫົວສະຫຼອກພີ່ນ້ອງ. ບໍ່ຈັກບໍ່ນອນຍ່າງຂີ້ໝາແຫ້ງ? ຮະ? ບໍ່ເຄີຍບໍ່? ໂດຍ. ຢູ່ບ້ານນີ້ບໍ່ເຄີຍບໍ່? ບໍ່ມີໃຜອັນນອນຍ່າງຂີ້ໝາແຫ້ງບໍ່? ບໍ່ເຄີຍຈັກເທື່ອຕິ? ໂດຍ. ກັບໃບໜາດມີບໍ່ ໃບໜາດ? ຈັກຢູ່ບໍ່ໃບໜາດ? ບໍ່ຮູ້ຊ້ຳ. ໂດຍ. ແລ້ວກັນບາດນີ້ໃບໜາດກໍບໍ່ຈັກ. ຄຳໄດ້ສອງຢ່າງນີ້ນະພີ່ນ້ອງເອີຍ ຫຼືວ່າແບບຄືນ້ອງເພິ່ນເກີດອຸບັດຕິເຫດລົດລົ້ມນີ້ແຫຼະ ແຕ່ວ່າເລືອດບໍ່ໄດ້ອອກເລີຍຫຍັງ ຢ້ານວ່າມັນຊ້ຳໃນ ເພິ່ນກໍເລີຍວ່ານອນຍ່າງ. ອໍ ນອນຍ່າງ ນອນອັນນີ້ແຫຼະ. ຈັກຢູ່ເຫຼືອວະ? ໂດຍ. ຮະ? ຮູ້ຈັກຢູ່. ຮູ້ຈັກຢູ່. ໂດຍ. ໂອ້ ສຽງແມງກະເລນີ້ເນາະ ຄ່ອຍຄ່ຳລົງແລງແຫຼະ. ທາງພໍ່ເຈົ້າບໍ່ໄດ້ເຂົ້າມາບໍ່? ຈັກໜ້ອຍເຂົ້າມາ. ຈັກໜ້ອຍເຂົ້າມາ. ໂດຍ. ອັນຄືຈັ່ງຊີ້ເດີ ຖ້າວ່າພໍ່ເຈົ້າເຂົ້າມາ ໃຫ້ພໍ່ເຈົ້ານະຫາຕັດໄມ້ມາເດີ ໄມ້ທີ່ອັນເຮັດອັນໂຕອັນນັ້ນເຈົ້ານະ ໂຕອັນກະເທີບ ຕົງທີ່ວ່າໂລ່ງໆນະ. ໂດຍ. ຫາຕັດແບກມາ. ໂດຍ. ຖ້າຫາກວ່າເພິ່ນຕັດມາແລ້ວ ຖ້າອ້າຍເຂົ້າມາຈັ່ງຊີ້ ຖ້າວ່າຍັງບໍ່ມີໃຜຂຶ້ນໃຜໃສ່ ກະດຽວຖ້າອ້າຍຊິຊ່ອຍມັດຊ່ອຍຕອກເດີ. ໂດຍ. ຂໍແຕ່ວ່າໃຫ້ມີໄມ້. ແລະອ້າຍກໍຢາກໃຫ້ເພິ່ນຕັດໄມ້ມາຈັກສາມສີ່ລຳກໍໄດ້ ລຳປະມານນີ້ເດີ ລຳປະມານນີ້. ໂດຍ. ເອົາຍາວໆໜ້ອຍໜຶ່ງເດີ. ໂດຍ. ລົບກວນໃຫ້ເພິ່ນຫາມາແດ່ເດີ ຕັດມາແລ້ວແຕ່ອ້າຍຊິຊ່ອຍເຮັດດອກ. ເພິ່ນມາແລ້ວບອກເພິ່ນແດ່ເດີ ກ້າບອກເພິ່ນຢູ່ລະວ່າ? ກ້າ ບອກແມ່ກໍໄດ້. ບອກແມ່ ໃຫ້ແມ່ເຈົ້າບອກລາວເດີ. ໂດຍ. ໄດ້ຢູ່ດອກ ໄດ້ຢູ່ດອກ ເພາະວ່າຫາເຮັດມາກະເຮົາເຮັດເຮືອນເຈົ້າຂອງ. ໂດຍ. ບໍ່ເປັນຫຍັງ ມີແຕ່ວ່າຂໍໃຫ້ມີໄມ້ມີຕອກ. ທາງບ່າວລີມາແຈ້ງຂ່າວດີຫຍັງແດ່? ລາວມາແຈ້ງບອກວ່າທາງຜູ້ໃຫຍ່ອ້າຍເພິ່ນຊ່ວຍເງິນ. ຮະ? ທາງຜູ້ໃຫຍ່ ທາງອ້າຍເພິ່ນ ບ່າວລີບອກວ່າຜູ້ໃຫຍ່ເພິ່ນຊ່ວຍເຫຼືອໃຫ້ເງິນ 2 ລ້ານ. 7 ລ້ານ ບໍ່? ໂດຍ. ຄັກກະຫຼີຊັ້ນເນາະ. ໂດຍ ແລ້ວກະທາງແບ່ງໃຫ້ນ້ອງຜູ້ເປັນແມ່ຮ້າງ 5 ແສນ ແລ້ວແບ່ງໃຫ້ນ້ອງ 2 ແສນ. ພໍໃຫ້ຕົນໃຫ້ໂຕໄວ້ບໍ່? ໂດຍ ໂດຍ. ໂອ້. ຫຍັງອັນນະ? ຊີ້ນແຫ້ງ. ຮະ? ຊີ້ນແຫ້ງ. ຊີ້ນແຫ້ງ. ເອົາເຂົ້າມາກິນໂລດໄປ ເອົາ ກິນໂລດ ໃຫ້ມັນມີເຫື່ອມີແຮງນັ້ນເດີ. ຄ້ຽວໆ ໃຫ້ມັນນົວໆປາກນັ້ນແຫຼະ. ພໍເຂົ້າໃຈຢູ່ ປາກກິນຢາ ມັນອາດຊິບໍ່ແຊບບໍ່ນົວແດ່ແຫຼະ. ມີແຕ່ເຮົາຄ້ຽວໃຫ້ມັນແຊບໃນປາກກ່ອນ. ກໍຄືເລື່ອງເງິນຈຳນວນນັ້ນກໍແມ່ນໄວ້ສົມທົບ ຫຼືວ່າຊື້ໄມ້ຊື້ຕອກເນາະ. ໂດຍ. ດີແລ້ວ ດີແລ້ວ ພີ່ນ້ອງເອີຍ ສາທຸເດີເນາະ ຜູ້ໃຫຍ່. ໂດຍ. ທຸກໆຊ່ອງທາງເນາະ ທີ່ຊົດຊ່ອຍທາງນ້ອງເພິ່ນມາ. ເອົາ ໃນຄລິບນີ້ເນາະ ກະອາດຊິບໍ່ມ່ວນບໍ່ຊື່ນແດ່ປານໃດ ຄວາມໂສກຄວາມເສົ້າເພິ່ນນີ້ແຫຼະ ໃນການເຈັບ ອາດຊິບໍ່ໄດ້ລ່າເລີງເດີພີ່ນ້ອງເດີ ທາງນ້ອງພອນ. ໂດຍ ແບບແຕ່ເກົ່າແບບບໍ່ໄດ້ເປັນຫຍັງ ບໍ່ໄດ້ເມື່ອຍ. ເມື່ອຍ. ໂດຍ. ກິນເຂົ້າເດີ. ໂດຍ. ກິນເຂົ້າ ຈັ່ງໃດໃຫ້ກິນເຂົ້າ ມີເຫື່ອມີແຮງ ກິນຢາໄປນຳ ແລ້ວກໍເຊົາ. ໂດຍ. ບໍ່ເປັນຫຍັງຫຼາຍດອກ ອັນເດ ໄຟກໍຕິດແລ້ວບາດນີ້ ຮຸ່ງຄັກປານຫຍັງເນາະ. ເອົາ ກິນແມ້ ຄ້ຽວໄປນຳໂລດ ກິນໂລດ ໃຫ້ມັນແຊບໆໃນປາກນະ ພໍໄດ້ຍົວະເຂົ້າລົງ. ກິນໄປນຳ. ກິນຢາກໍອົດກິນແດ່ຫັ້ນແຫຼະເຮີ້ຍເນາະ ເຮັດແນວໃດຊະ ເພາະວ່າມັນກະຂົມແດ່ໜ້ອຍໜຶ່ງຫັ້ນແຫຼະເນາະ ກໍມັນນີ້ ອົດເອົາໃຫ້ມັນເພື່ອຮ່າງກາຍເຈົ້າຂອງຫັ້ນແຫຼະ ໃຫ້ມັນດີມັນເຊົາກ່ອນ ມັນຂົມກໍອົດເອົາ. ຖ້າກິນເທື່ອລະເມັດມັນຊິໄດ້ຢູ່. ຮະ? ຖ້າກິນເທື່ອລະເມັດມັນຊິໄດ້ຢູ່. ໃຫ້ເຈົ້າກິນຈັ່ງໃດກໍໄດ້ລະ ໃຫ້ມັນຄົບນັ້ນ. ໂດຍ. ກິນເທື່ອລະຄັ້ງໜຶ່ງສອງເມັດ ແລ້ວກໍກິນອີກຄັ້ງນີ້ກໍສອງເມັດ ບໍ່ຕ້ອງແບບວ່າແກະອອກມາເປັນກອບ ແລ້ວກໍງັບລົງບາດດຽວ. ເຈົ້າກິນແນວນັ້ນບໍ່ໄດ້ກໍບໍ່ຕ້ອງກິນ. ໂດຍ. ກິນເທື່ອລະເມັດສອງເມັດໃຫ້ມັນຄົບນັ້ນ ກໍແຄ່ນັ້ນກໍໄດ້ ຊິເປັນຫຍັງ. ເພາະວ່າຄົນເຮົາເນາະ ມັນຈັກເມັດນະ ຢາໃນຊຸດນັ້ນນະ ຫ້າເມັດ. ໂດຍ. ບາດດຽວມັນອາດຊິກືນຍາກແດ່ໜ້ອຍໜຶ່ງ ກິນທີລະເມັດສອງເມັດໃຫ້ມັນຄົບນັ້ນກໍແມ່ນພໍ. ສ່ວນຫຼາຍນ້ອງກິນຢາບໍ່ໄດ້. ບໍ່ໄດ້ກໍຕ້ອງກິນແຫຼະໂຕນີ້ ເພື່ອຮ່າງກາຍເຈົ້າຫັ້ນແຫຼະເດີ. ໂດຍ. ກິນໃຫ້ມັນທັນຕາມທີ່ໝໍເພິ່ນບອກຫັ້ນແຫຼະ ບໍ່ຢາກເຮົາກໍຕ້ອງຝືນ. ເປັນຫຍັງມາແລ້ວມັນກໍຍາກເຈົ້າເອງ ບໍ່ໄດ້ຍາກໃຜໃດ ພໍ່ແມ່ນຳແດ່ຫັ້ນນະເດີ. ໂດຍ. ເອົາ ກິນໄປນຳໂລດ ອອກເບິດນັ້ນແຫຼະ. ຈ້າຍ. ຫຶ? ນ້ອງຖາມວ່າເພິ່ນອ້າຍຊິເມືອລະວ່າຍັງ. ເອົາ ຂໍອະນຸຍາດເດີ ອັນນີ້ໂຈະໄວ້ກ່ອນເດີ. ໂດຍ. ອ້າຍຂໍໂຈະກ່ອນເດີ ຈັກໜ້ອຍ. ໂດຍ. ໄວ້ຄຽງຂ້າງນີ້ແຫຼະ ຢ້ານ ໝາກິນນີ້ພໍແຮງແລ້ວນີ້. ເບິ່ງນຳກັນເດີ. ອ້າຍລົດ ເວົ້າມື້ວານນີ້ກໍຍັງວ່າ ຄຳບໍ່ທັນໄດ້ໄປສັກຫືດສັກຢາ ແລ້ວຊື້ຢາມາໃຫ້ວ່າ ຊື້ເອົາໄວ້ໃຫ້ເດ້ພີ່ນ້ອງ. ນີ້ແຫຼະ ອັນນີ້ຊິເປັນຢາແກ້ປວດແກ້ອັກເສບໂຕນີ້ນະ ບັນເທົາເຈັບຫັ້ນນະໂຕນີ້. ຢ່າງລະເມັດນີ້ ເຊົ້າເມັດແລງເມັດ ແລ້ວກະໂຕນີ້ເປັນຢາພາລາ. ໂອເຄ ບໍ່ໄດ້ ໂອເຄ ເດີນທາງປອດໄພເດີ. ໂຕນີ້ເພິ່ນຈັດມາໃຫ້ ຂໍຂອບໃຈອ້າຍຫຼາຍໆເດີ ໂດຍ ເດີນທາງປອດໄພ. ໂດຍ ໂຕນີ້ກະເຊົ້າສອງເມັດ ແລງສອງເມັດ. ໂຕນີ້ກະເຊົ້າສອງແລງສອງ ໂຕນີ້ນະ. ໂຕມັນຊິແຈ້ງນີ້ ເນາະ ຈັກຊິວ່າຈັ່ງໃດ ຄຳບໍ່ຊັ້ນລະ ມີແຕ່ວ່າກິນໂຕນັ້ນກ່ອນເດີ. ໂດຍ ກິນຢາໝໍເພິ່ນສັ່ງຫັ້ນລະກ່ອນ. ໂຕນີ້ກໍມີແຕ່ວ່າອ້າຍຊິເອົາໄວ້ໃຫ້ ຖ້າວ່າກິນໂຕນັ້ນມັນເບິດແລ້ວ ມັນບໍ່ເຊົາລະ ຈັ່ງຄ່ອຍກິນໂຕນີ້ຕໍ່ກໍໄດ້ເດີ. ໂດຍ ເອົາໄວ້ໂລດລະ ໄດ້ຊື້ມາແລ້ວ ເຮັດໄດ້ ແຕ່ຄລິບທີ່ແລ້ວທາງບໍ່ຕູນກໍຂະມັງເລີຍ. ມາແຕ່ຫາໝໍພໍດີ ມັນລົດບໍ່ຈັກຄວາມຊິວ່າ ເອົາໄວ້ກ່ອນເດີ. ມີຫຍັງເດັກແມງມ້າ ບ່າວຍາວ ເອີ້ນຫາຂ້ອຍ ເອົ້າ ໄປຢູ່ແລ້ວກໍບິນມາ ເນາະ ເດັກມ້າດີຈັກນັ້ນ. ເອື້ອຍລາວບອກຂ້ອຍວ່າກະປູຂວາງ. ເອົາ ເຮັດເພິ່ນເນາະ. ມາ ບາດນີ້ອ້າຍມາຊ່ວງຄ່ຳໆ ໂດຍ ມີຂ່າວດີຊິມາແຈ້ງ. ໂຢ ຕົບມື ຕົບມື ເວົ້າກໍຕົບຜູ້ດຽວຄືນ. ຂ້ອຍເບິ່ງແລ້ວຂ້ອຍຫົວບໍ່ດີເວີຍ. ຂ້ອຍເບິ່ງແລ້ວເບິ່ງອີກ ຂ້ອຍກໍຍັງຫົວແລ້ວຫົວອີກຢູ່. ຂ່າວດີແບບໃດ ຢາກຮູ້ຢູ່ບໍ່? ໂດຍ ຢາກຮູ້ເນາະ. ໂດຍ ໄຟຟ້າ. ຮະ? ໄຟຟ້າ. ໄດ້ໄຟຟ້າ ໂອ້ ດີໃຈເລີຍ. ໄຟຟ້າເດີ. ແສງສະຫວ່າງ ນຳແສງສະຫວ່າງມາໃຫ້ເຈົ້າ ຖືວ່າລັອດໃຫຍ່ເລີຍແຫຼະ. ໂອ້ ດີໃຈບໍ່? ໂດຍ ດີໃຈຫຼາຍ. ບໍ່ຮູ້ວ່າຢູ່ທາງບ້ານນີ້ເພິ່ນເຂົ້າກັນ ເອົາໄຟເຂົ້າເຮືອນນີ້ຫຼັງໜຶ່ງເທົ່າໃດ ນ້ອງພໍຮູ້ບໍ່ຄ່າວໆ? ໄດ້ຍິນແຕ່ດົນໄດ້ຢ້ານຂຶ້ນເດ້ ແຕ່ດົນທາງປະຕູຫັ້ນວ່າ 6 ລ້ານ 3. 6 ລ້ານ 3 ແສນ. ໂດຍ. ເອົາ ຄຳວ່າຢູ່ໃນລາຄາລາວໆນັ້ນກະຊິ ເອົາ ພີ່ນ້ອງເພິ່ນເຫັນຮອຍຍິ້ມຊີ້ ເພິ່ນກະມີຄວາມສຸກແລ້ວລະເນາະ ດີໃຈເດ້. ແມ່ນຫຍັງບໍ່ຍາວ? ເອົາ ຢາກຊິມກະຊິມໂລດ. ຄືຈັ່ງຊີ້ເດີນ້ອງເດີ ເງິນຢູ່ນຳອ້າຍນີ້ແຫຼະ ນະຕອນນີ້ 10,000 ບາດ ກໍຊິໄດ້ຢູ່ 6 ລ້ານປາຍພີ່ນ້ອງເນາະ ນີ້ແຫຼະ. ອ້າວ ສຳຜັດເບິ່ງກ່ອນ ເພື່ອຫາຍເຈັບຫາຍປວດ. ຈັບເບິ່ງ. ຊຸຍເດີຍາວເອີຍ. ຮະ? ຊຸຍ ຫຼາຍແທ້. ແມ່ນບໍ່ບັດນີ້? ຕາອຸຍ ນັບເບິ່ງດູຫາເທົ່າໃດ? ໜຶ່ງ ສອງ ເກົ້າແຫຼະ ເກົ້າ ເກົ້າແລ້ວກໍ ຮະ ຮອດ 11 ພຸ້ນນະ. ເອົາກະແມ່ນນະ. 11 ໃບ. ໂດຍ. ຖືກ ບໍ່ຖຽງ ໂຕນີ້ 11 ໃບອີ່ຫຼີ ແຕ່ວ່າໂຕນີ້ມັນເປັນໃບ 500 ບາດເດີ. ເປັນເງິນກີບເຮົາກໍຊິໄດ້ຢູ່ປະມານ 3 ແສນປາຍ 3 ແສນນ້ອຍໆ 500 ບາດນີ້ເດີ. ໂດຍ ແຕກເປັນເງິນກີບເຮົານະ. ໂດຍ ສອງໃບໃສ່ກັນນີ້ເປັນ 1,100 ສ່ຳກັບໃບນີ້ໃບໜຶ່ງ ສອງໃບນີ້. ໂດຍ ເດີ. ໂດຍ. ຈື່ໄວ້ເດີ ນີ້ ອັນນີ້ກໍຄືໃບ 500 ບາດ ສອງໃບນີ້ກໍ 1,100 ເທົ່າກັບເງິນໃບນີ້ໃບໜຶ່ງ. ຕ່າງບໍ່? ຄືກັນ ບໍ່ຄືກັນ. ນະ? ບໍ່ຄືກັນ. ຄືແຕ່ຮູບເພິ່ນນີ້ແຫຼະ ນີ້ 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 ແມ່ນບໍ່? ຮູບເພິ່ນ. ເນາະ. ໂດຍ ໂອເຄ ເອົາ ໃຫ້ຮັບຮູ້ນຳ ມີແຕ່ວ່າເງິນຈຳນວນນີ້ເດີ ອ້າຍຊິເກັບໄວ້ຢູ່ໃນໂຕອ້າຍ. ໂດຍ ຖ້າວ່າເຂົ້າຟືນເຂົ້າໄຟ ເພິ່ນພ້ອມເຂົ້າມື້ໃດ ດຽວທາງອ້າຍຊິມາຈ່າຍໃຫ້ເດີ. ໂດຍ 10,000 ບາດພີ່ນ້ອງ. ຕະກີ້ນ້ອງເພິ່ນວ່າປະມານ 6 ລ້ານປາຍວ່າຊັ້ນ ແຕ່ດຽວນີ້ບໍ່ຮູ້ວ່າຊິສ່ຳໃດແລ້ວເນາະ. ເຮັດຈັ່ງໃດບາດນີ້? ເອົາ ກໍມີແຕ່ວ່າເດີຫຼ້າເດີ 10 ນິ້ວຂອງນ້ອງ ພະນົມມືຍົກຂຶ້ນໃສ່ຫົວ. ບໍ່ແຊງບໍ່ກະແຕ ໄປໃສ? ລົງ. ເອົ້າ ແມ່ນຫຍັງຄືຊິລົງຕ່ຳເບິ່ງແທ້ບາດນີ້? ລົງພຸ້ນ ອ້າຍກໍຊິລົງຄືກັນຫັ້ນແຫຼ້ວ ຄຳເວົ້າແນວນັ້ນ. ໂອ້ຍ ຄືຈັ່ງວ່ານັ່ງຄັກແທ້ໆ ບາດນັ່ງເທິງກໍໄດ້ດອກ. ເອົາຕາມມາແລ້ວ. ຮະ? ເຊອາຈໍ ນີ້ໄວ້ ຟັງເດີ ອ້າຍຊິເວົ້າເດີ. ອັນນີ້ເປັນເງິນທາງພໍ່ໃຫຍ່ເພິ່ນ ທາງພໍ່ໃຫຍ່ໃຈດີຢູ່ທາງຝັ່ງໄທເດີຫຼ້າເດີ. ໂດຍ ເພິ່ນກໍຢູ່ຈັງຫວັດຊົນບູລີເດີ. ໂດຍ ທີ່ເພິ່ນເຫັນແລ້ວລຸໂຕນວ່າຊັ້ນ ຝາກເງິນມາຊ່ອຍທາງນ້ອງເພິ່ນ ໃນຈຳນວນ 10,000 ບາດ ເຂົ້າໄຟໃຫ້ວ່າຊັ້ນ. ໂດຍ ມີແຕ່ວ່າຢາກໃຫ້ເຈົ້າເດີຫຼ້າເດີ ນົບມືຂອບບຸນຂອບຄຸນ ຂອບອົກຂອບໃຈ ໃຫ້ຄຳອວຍພອນອວຍໄຊທາງພໍ່ໃຫຍ່ໃຈດີເດີ ເພິ່ນບໍ່ຂໍອອກຊື່ສຽງ ຢູ່ຝັ່ງໄທ ຈັງຫວັດຊົນບູລີເດີ. ໂດຍ ອ່ະ ເວົ້າຜ່ານນີ້ແຫຼະ ແລ້ວກໍເງີຍໜ້າຂຶ້ນໜ້ອຍໜຶ່ງຫຼ້າເອີຍ ແນມກ້ອງພຸ້ນ. ອຸ້ຍ ເອີຍ ຕ້ອງຂອບອົກຂອບໃຈຫຼາຍໆເດີ ຂອບອົກຂອບຄຸນຫຼາຍໆ ທາງພໍ່ຜູ້ໃຫຍ່ໃຈດີຢູ່ຝັ່ງໄທ ຢູ່ໃສ? ຈັງຫວັດຊົນບູລີຫຼ້າ ຈັງຫວັດຊົນບູລີ. ຂໍໃຫ້ພໍ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໄດ້ມີເດີ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ. ຕໍ່ໄປຂໍພົບບໍ່ເກືອກັນເດີ ພົບບໍ່ເງິນບໍ່ຄຳ ຈະຂຶ້ນຍິ່ງຍົງບໍ່ໃຫ້ລົງຈັກເທື່ອເດີ ອາຍຸໝັ້ນຂວັນຍືນເດີພໍ່ເດີ. ສາທຸ ດີໃຈນຳເດີ. ໂດຍ ຕຸກກະຕາໄປແລ້ວ. ຫຶ? ແບບໃດເກາະ? ບໍ່ຮູ້ ບໍ່ຮູ້. ໂດຍ ເອົາ ມີແຕ່ວ່າທາງອ້າຍຊິເກັບໄວ້ເດີຫຼ້າເດີ. ໂດຍ ເກັບໄວ້ແລ້ວພຸ້ນລະ ດຽວທາງບ່າວຕູນຊິຖາມອີກເທື່ອໜຶ່ງພີ່ນ້ອງ ເລື່ອງຟືນເລື່ອງໄຟເນາະ ວ່າເພິ່ນພໍຮູ້ຢູ່ບໍ່ ໃຜແດ່ເປັນຄົນເຂົ້າໄຟ ດຽວຊິໄດ້ລົມກັນອີກເທື່ອໜຶ່ງຢູ່ດອກເນາະ. ເອົາຈັກບາດແດ່ ບ່າວຍາວເອີຍ. ຈັບລະ ພາບງາມໆໃຫ້ນີ້ເດີ. ເບິດເທົ່ານັ້ນແຫຼະ. ໂດຍ ເຮົາໝັ້ນໃຈເທົ່າໃດບໍ່? ໝັ້ນໃຈ ເບິດເທົ່ານີ້. ໂດຍ ເອົາ ຂອບໃຈຫຼາຍໆເດີ ເກັບໄວ້ກ່ອນ. 27 27 27 ໂອເຄ. ເກັບໄວ້ກ່ອນເດີ. ເອົາ ເກັບໄວ້ດີໆ ຢ່າມັນເຫ່ຍນະ ທາງບ່າວຕູນກໍໄດ້. ໂອ້ ເອົາ ພີ່ນ້ອງເອີຍ ກໍຖືວ່າມາແຈ້ງຂ່າວດີນ້ອງເພິ່ນໃຫ້ຮັບຮູ້ນຳກັນໃນຄັ້ງນີ້ເນາະ ພ້ອມກັບພາບບໍ່ງາມຫູງາມຕາປານໃດ ຈັ່ງໃດກໍກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງຫຼາຍໆເດີ ທີ່ພາບບໍ່ແຈ້ງບໍ່ຮຸ່ງກໍໄດ້. ເອົາ ທ້າຍໆຄລິບກໍຂາດບໍ່ໄດ້ ກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງພໍ່ໃຫຍ່ໃຈດີເນາະ ຢູ່ທາງຝັ່ງໄທ ຢູ່ຈັງຫວັດຊົນບູລີວ່າຊັ້ນ. ທາງພໍ່ເພິ່ນກໍບໍ່ຂໍອອກຊື່ສຽງລຽງນາມ ກໍມີແຕ່ວ່າເອົາເປັນຜູ້ໃຫຍ່ໃຈດີກໍແລ້ວກັນເດີ ບ່າວຕູນວ່າຊັ້ນ. ກໍຂໍໃຫ້ພໍ່ຈົ່ງຢູ່ດີມີແຮງເນາະ ຢ່າເຈັບຢ່າຈົນເດີພໍ່ເດີ ນອນຫຼັບກໍຂໍໃຫ້ໄດ້ເງິນໝື່ນ ນອນຕື່ນກໍຂໍໃຫ້ໄດ້ເງິນແສນເດີ ບໍ່ວ່າຊິໄປໃສມາໃສ ຂຶ້ນເໜືອລ່ອງໃຕ້ ຂໍໃຫ້ເດີນທາງຕະຫຼອດປອດໄພເນາະ ຂໍໃຫ້ມີແຕ່ຄົນຮັກຄົນແພງ ຢູ່ນຳລູກນຳຫຼານໄປນານໆເດີເນາະ. ສາທຸ ຂອບບຸນຂອບຄຸນຫຼາຍໆ. ລ່ຳລາເລີຍພີ່ນ້ອງ ເພື່ອເປັນການບໍ່ເສຍເວລາ. ຂອບບຸນຂອບຄຸນເຊັ່ນດຽວກັນ ພໍ່ແມ່ພີ່ນ້ອງ FC ທີ່ຕິດຕາມ ແລະ ເບິ່ງຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ ແລະ ເຂົ້າມາເປັນກຳລັງແຮງໃຈໃຫ້ກັບບ່າວຕູນ ແລະ ທີມງານໂດຍຕະຫຼອດມາ. ສຳລັບຄລິບນີ້ໄປແລ້ວພີ່ນ້ອງ ເຈີກັນຄລິບໜ້າ. ສະບາຍດີເດີພີ່ນ້ອງເດີ. ໄປ ບາຍບາຍພີ່ນ້ອງເອີຍ. ຊີ້ນຊິເບິດແຫຼະ. ໂອ້ຍ ຄັກອີ່ຫຼີນີ້. ໄປແລ້ວເລີຍ.